າຍຢ່າງພີ່ນ້ອງ ໃຊ້ໄດ້ໃຫຍ່ເລີຍເນາະ ຈູບນ້ຳ ດູດນ້ຳອອກຈາກຄອງພີ່ນ້ອງ. ນ້ຳມັນຂຽວເນາະ ກໍເລີຍຕ້ອງປ່ຽນນ້ຳພີ່ນ້ອງ ມັນຖືກແດດແລ້ວ ຜ້າມັນຂຽວຍ້ອນຜ້າພີ່ນ້ອງ ຜ້າມັນຂຶ້ນຕາໄຄນ້ຳເນາະ. ເບິ່ງແດ່ຫອຍຈູບ ປາດໂທ້ ມັນຢູ່ພື້ນພີ່ນ້ອງ ຂ້ອຍລ້ຽງໄວ້ນີ້. ມີແຕ່ໜ່ວຍໃຫຍ່ໆ ເບິ່ງແດ່ນະ ໂອ້ໂທ້ ລອຍ ຫອຍຈູບເຮົາລ້ຽງໄວ້ມີແຕ່ໜ່ວຍບັກໃຫຍ່ໜຶ່ງ. ທີ່ມັນຈັບຢູ່ພື້ນພີ່ນ້ອງ ເອີ ເຮົາລະບໍ່ເຫັນມັນເນາະ ຕອນເຮົາມາເກືອປານະ ມັນຈັບຢູ່ພື້ນນ້ຳພີ່ນ້ອງ ນ້ຳມັນຂຽວ ແລ້ວກໍເລີຍແນມບໍ່ເຫັນເນາະ. ໃຊ້ໄດ້ໃຫຍ່ ຈູບນ້ຳມັນຈັກແປັບດຽວແລ້ວເນາະ ຫາກະດູດໄດ້ບໍ່ຮອດນາທີ 2 ນາທີຊ້ຳພີ່ນ້ອງ. ແມ່ຫອຍນະ ໂອ້ຍ ມາຈັບຢູ່ກອງໄມ້ນີ້ ບໍ່ເຫັນມັນເນາະ ຍາມມາເກືອລະບໍ່ເຫັນພີ່ນ້ອງ. ນ້ຳມັນຂຽວ ກໍເລີຍຈະປ່ຽນນ້ຳໃໝ່ໃຫ້ປາພີ່ນ້ອງ ເຖິງເວລາປ່ຽນນ້ຳແລ້ວ. ປາເຮົາມັນຊິມັນຊິໃຫຍ່ໄວ ຍ້ອນວ່ານ້ຳນີ້ແຫຼະເນາະ ນ້ຳຂຽວມັນກໍເໝັນຂີ້ເຈົ້າຂອງ. ດຽວບອຍຊິພາມາເບິ່ງທາງພີ້ພີ່ນ້ອງ ຫອຍໂຂ່ງ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ສະບາຍດີຍາມທ່ຽງພີ່ນ້ອງ ສາວລອຍກຳລັງແກງໜໍ່ໄມ້ຢູ່ຈ້າ. ພໍດີພີ່ແນນຊວນໄປກິນໝູຫັນ ເດ້ ມັນມາລີທະເລີບ ອັນນີ້ນະ ເດ້ກຸ້ງ ກຸ້ງນະ ນີ້ນະກຸ້ງພີ່ນ້ອງ. ມັນແບບບໍ່ຫຼາຍແຮງແຫຼະ ແນມບໍ່ເຫັນມັນເນາະ ປາມັນມາຊົນຢູ່ໃນນີ້ແລ້ວ. ດຽວຖ້າເບິ່ງຕອນນ້ຳໃກ້ຈະແຫ້ງເນາະ ຄັນນ້ຳຊິແຫ້ງເຮົາກໍຊິເປັ່ງລົງເລີຍບາດນີ້ ດູດນ້ຳຈາກຄອງໃສ່ໄກ່ອອກ. ເບິ່ງແດ່ໜໍ່ໄມ້ບົງຂ້ອຍພີ່ນ້ອງ ບອຍມັກ ມັກເດ້ໜໍ່ໄມ້ບົງສີນີ້ນະພີ່ນ້ອງ ຮູ້ສຶກວ່າສີຂາວໆແນວນີ້ ມັນປົນຂາວແນວນີ້ ມັນແບບວ່າຈະຄືວ່າມັນອ່ອນນຸ້ມເນາະພີ່ນ້ອງ ກອບຊີ້ນະ ສີສັນງາມ. ກໍໜໍ່ໄມ້ບອຍກໍຊິຈົ່ງໄວ້ແບບນີ້ແຫຼະພີ່ນ້ອງ ບໍ່ໃຫ້ມັນຫົກເນາະ ຈົ່ງໄວ້ຕົ້ນລະ ກໍລະສາມລຳສີ່ລຳ ບໍ່ໃຫ້ເກີນນີ້ ບໍ່ໃຫ້ເກີນສາມລຳເນາະ. ມັນອອກໜໍ່ກໍຊິຕັດ ບັດຮອດຍາມເນາະ ຕັດແລ້ວກໍຖາງໃຫ້ມັນເປັນແປນພີ່ນ້ອງ. ໜໍ່ໄມ້ສັງໄພບໍ ຄືວ່າສາວລອຍປູກ ບໍ່ໃຫ້ຖາງນະ ເຈຍເອົາ ດຽວນີ້ມັນຈັ່ງບໍ່ຫົກເນາະ. ບັນຍາກາດຢູ່ບ້ານສວນບອຍພີ່ນ້ອງ ກະຕູບສຸກໃຈ ແມ່ນ້ອງເໝີຍມາຊ່ວຍທຳແກງໜໍ່ໄມ້ ນັ້ນ FC ພີ່ນ້ອງ ພີ່ແນນ ເພິ່ນມາຢູ່ຫຼາຍມື້ແລ້ວເດ້ເນາະ ເພິ່ນບໍ່ຢາກອອກ ຍັງບໍ່ພ້ອມອອກຄລິບພີ່ນ້ອງ ຍັງບໍ່ພ້ອມອອກກ້ອງເນາະ ຍັງອາຍໆຢູ່ເພິ່ນວ່າ. ຜູ້ໃດຢາກມາຫຼິ້ນມາທ່ຽວກໍມາໂລດເດີພີ່ນ້ອງເອີຍ ບໍ່ຕ້ອງສົນດຣາມາຫຍັງດອກ. ດີຕ້ອນຮັບທຸກຄົນເນາະ ຜູ້ໃດບໍ່ຢາກອອກຄລິບກໍບໍ່ມີບັນຫາພີ່ນ້ອງ. ແລ້ວແຕ່ຜູ້ມັກເນາະພີ່ນ້ອງ FC ບາງຄົນເຂົາເຈົ້າກໍຢາກອອກຄລິບອອກກ້ອງເດ້ ເພາະວ່າໄວ້ເປັນຄວາມຊົງຈຳອີ່ຫຍັງປະມານນັ້ນນະ ຫຼືວ່າຖ່າຍຮູບນຳກັນ ລົງຄລິບນຳກັນກໍດີເດ້ພີ່ນ້ອງ ໄວ້ເປັນຄວາມຊົງຈຳເນາະ ເຮົາມາເບິ່ງຍ້ອນຫຼັງໄດ້. ປາດ ໝູຫັນບໍ່ນີ້? ກອບ ກອບໆ ໃໝ່ໆເລີຍ ຮ້ອນໆເລີຍນີ້ ພໍດີແຫຼະ ກິນກັບແກງໜໍ່ໄມ້. ແມ່ນ ເຂົ້າກັນເລີຍ. ໂອ້ ຫອຍອີ່ຫຍັງນີ້? ຫອຍປັງບໍ່ນີ້? ຫອຍໂຂ່ງ ຫອຍໂຂ່ງເຮີ້ຍ ໜ່ວຍໃຫຍ່ອີ່ຫຼີ. ເອົາກ້ານພ້າວລົງໄປໃຫ້ມັນຈັບ ມັນຮອດບໍ່ຈັບ ຊັ້ນບໍ່ຈັກ. ຕາມຊອກຜານະ ເຕັມຫອຍ. ບໍ່ແລ້ວລະວ່າຫອຍບໍ່ມີ ຫອຍໂຂ່ງເລີຍ ນີ້ນະ. ຈັກຫອຍຫຍັງແດ່ມາໃສ່ ຄືເອົາມາໃສ່ນະ ຫອຍໂຂ່ງ ຫອຍຈູບ ເປັນຈັ່ງໃດ. ນ້ຳເລີ່ມເບິດແລ້ວພີ່ນ້ອງ ດູດອອກແບບກ້ຽງໆຄັກໆເນາະ. ປາກຳລັງເລີ່ມເດ້ ນີ້ປານິນ. ເຂັງ ຫາກສ່ວນຫຼາຍຍັງເຫຼືອແຕ່ໄຊນ້ອຍພີ່ນ້ອງ ໄຊໃຫຍ່ຕຶກໄປລະ. ນ້ຳຂຸ່ນຂ້ອນກົ້ນ ຫອຍຈູບໜ່ວຍໃຫຍ່ໆເດີ. ເຕັມຫອຍຈູບ ມີແຕ່ໜ່ວຍໃຫຍ່ໆ. ເອີ ປາກຳລັງເລີ່ມເຕັ້ນແລ້ວ. ເອົາຫອຍຈູບ ມີແຕ່ໜ່ວຍໃຫຍ່ໆເຕັມ. ລ້ຽງໄວ້ແຕ່ເຫິງເລີຍ ຕັ້ງແຕ່ປ່ອຍປາແລກໆ. ຈັກລູກປານິນ ຫຼື ປາຕະພຽນນ້ອຍ. ອໍ ມື້ນີ້ບຸນປາກເນາະ ມື້ນີ້ເນາະ ບຸນປາກເຮົາພີ່ນ້ອງ ໄດ້ກິນໝູຫັນຈ້າ. ມັນບໍ່ເຂົ້າແລ້ວ ມັນສັບແລ້ວມັນເລະ ແຕກ ເອົາຄົມ ໆ ຕົວະໆ ໄປເລີຍ ບັກດຳໆ ງອໆ ເຂົາປາດອັນສຳເລັດ ປານ ສັບທັງ ເດ້ ມັນຈະຄົມຄັກ. ສັບທັງກົ້ນມັນຕິພໍ່ເຖົ້າ ເອົາສັນກົ້ນມັນ ອັນນີ້ ຮະ ແຕກ. ປ່ອຍນ້ຳລົງໃສ່ຄອງພີ່ນ້ອງ ປາເຂົາມັນເຕັ້ນມາໃສ່ນ້ຳຕະແງງຕະແງງ ຄອງລຸລົງເມື່ອກີ້ ເຈື່ອນ ປານວັນຈັນເນາະ ຕະພຽນ. ໂອ້ໂຕ ເຮີ້ຍ ປາຕະພຽນເຮົາເອີຍ ມາເຕັ້ນໃສ່ນ້ຳຕອງແນງຕອງແນງຢູ່ເດ້ ໄຊທີ່ເຮົາຫາກະປ່ອຍໃໝ່ ຫາກະສ່ຳນີ້ ເຮົາຊື້ມານ້ອຍກວ່ານີ້ກ້ອຍ ປານວນຈັນເດ້ ເດ້ ມັນມາຫຼິ້ນນ້ຳ. ບໍ່ອອກເດ້ ຂ້ອຍເຫັນຫຼາຍຢູ່ເດ້ ບໍ່ເຫັນແຕ່ໂຕໃຫຍ່ ບໍ່ເຫັນແລ້ວ ມັນບໍ່ຂຶ້ນມາເນາະ ນີ້ ມັນໄປລີ້ຢູ່ໃສ ມັນຍັງເລິກລົງໄປຢູ່. ເອີ ເລິກເຕີບເດ້ນີ້ ນີ້ປະມານ ບໍ່ ແມັດ 50 2 ແມັດ ຜູ້ໃຫຍ່ນະເຫັນເລິກໃຫ້ນະ 2 ແມັດ ກວ້າງກໍ 2 ແມັດປາຍ. ເລິກແຮງ. ຕະກີ້ເຮົາຊິບໍ່ໄດ້ເອົາເລິກປານນີ້ ແນມມາ ແນມມາບ່ວງລະຕັກຮຽບຮ້ອຍລະ. ມັນເປັນແບບນີ້ ອັນໝາກຈົກ ອັນໂຕເຂົາ ອັນ ແມ່ນ ໝາກຈົກມັນເຈີຍ ອັນນີ້ມັນບໍ່ມີ ມີແຕ່ໝາກຈົກອັນນີ້ເລີຍນີ້ນະ. ອັນໝາກຈົກ ຈົກນ້ອງເຂົາ ແມ່ນ ຈົກເລີຍ. ເຫັນຢູ່ໄທເຂົາເຈົ້າກໍມີແຕ່ເອົາຈົກອັນນັ້ນແຫຼະ ແບບນັ້ນນະມັນຊິບໍ່ເຈື່ອນ. ຄັນໄດ້ໝາກຈົກ ອັນຄືຝັ່ງໄທເປັນສາມຫຼ່ຽມນະ ຄອງເຮົາຊິບໍ່ເຈື່ອນ. ນີ້ປາຂ້ອຍ ເຫຼືອແຕ່ປານ້ອຍພີ່ນ້ອງ ດຽວນີ້ເນາະ ເຮົາປ່ອຍປະມານ 10 ກວ່າຖົງແລ້ວ ລວມແລ້ວ ມັນກໍເລີຍເຫຼືອແຕ່ປານ້ອຍບາດນີ້. ມັນປ່ອຍຫຼາຍຊ່ຳແລ້ວມັນບໍ່ໄດ້ກິນບາດນີ້ປາ ມັນຕຶກໂຕນີ້ ພະຍັງໂຕນີ້ ເພາະວ່າມັນບໍ່ໄດ້ແມ່ນປາລຸ້ນດຽວ. ປາດ ປາເຂັງ ມັນມາລີ້ຢູ່ໃນສົ້ນຢູ່ນີ້ເບິດ ປາເຂັງໃຫຍ່ ລີ້ຢູ່ໃນຜັກຕົບນີ້ນະ. ມີແນວຊວດເດ້ເນາະ ແບບກະຕ້ອງຊີ້ໃຫຍ່ໆເນາະ ຄ່ອຍຊ້ອນເຂົ້າໄປ ດຶງຂຶ້ນມາ ໂອ້ຍ ແຕກອ້າ. ເຮີ້ຍ ເອົາກະຕ້ອງມາຄອບເບິ່ງດູນີ້ ນີ້ ປາເຂັງເຈົ້າບັກໃຫຍ່ໜຶ່ງ ເດ້ກະຕ້ອງເຈົ້ານະ. ນີ້ ມັນມາລີ້ຢູ່ໃນນີ້ນີ້ ເອີ ບັກຫຼາຍນີ້ ມີແຕ່ປາສົ້ນຢູ່ນີ້ເບິດ ມີແຕ່ປານີ້. ປາເຂັງໃຫຍ່ເຈົ້າກໍມາລີ້ນີ້ນະ. ເປັງໄວ້ເບິດມື້ແລ້ວນີ້ ຍັງຊິເຕັມ ກາງຄືນອອກມາປິດ. ເຮີ້ຍ ເດ້ ນັ້ນໆໆ ໃນແຖວນີ້ແມ່ນເບິດ ອັນນີ້ມັນເຂົ້າໄປ ເຈົ້າເຂົ້າແຕ່ເປັງນ້ຳລົງ ບໍ່ກວດເບິ່ງປາກ່ອນວ່າມັນຍັງຢູ່ບໍ່ ຫຼືໄປເບິດ. ບໍ່ເຫັນ ແນມບໍ່ເຫັນ. ເຂົາຊວນໄປກໍຊິໄປ ເຂົາຈະແປ້ງນ້ຳໃສ່ເທ ເອົາຕີນລົງໄປກວດເບິ່ງ. ໂອ້ຍ ມັນນ້ຳມັນບໍ່ພໍຂຶ້ນຍ້ອນດອກ. ມັນໄກເດີ ມັນເຂົ້າໄປ ນີ້ຊ້ອນເຂົ້າມາຫາແຈພີ້ ໄປຊິຊ້ອນອອກໄປນອກເນາະ. ເອີ ໄປລະ ບໍ່ໄດ້ເດີ. ປານ້ຳຈັນກໍສ່ຳແຂນນີ້ແຫຼະ. ເຮີ້ຍ ຫຍ້າພ້າວເຈົ້າຄືບໍ່ເອົາຂຶ້ນມາອີກ? ຄືຫຼຸບລົງວະ. ເປັ່ງນ້ຳໃສ່ບາດນີ້. ຫອຍເຮົາຕາຍພຸ້ງລົງນີ້. ຫອຍມັນບໍ່ຕາຍ. ບໍ່ຕາຍກໍຄືບອກມັນເລີຍ. ມັນແຄ່ບໍ່ຈັບຊື່ໆ. ຫອຍນະຫຼາຍເຕີບພີ່ນ້ອງ ມັນບໍ່ໄດ້ໄປໃສເນາະ ມັນຢູ່ລີ້ໃນເຫຼີບນະພຸ້ນ ຫາສົນ. ໄປເຮັດນ້ຳແຫ້ງທີ່ຂີ້ຕະປວກ ນ້ຳຂຽວພຸ້ນນະ. ດຽວຖ້າເບິ່ງພີ່ນ້ອງ ບັດເປັ່ງນ້ຳໃສ່ໃໝ່ຊິໃສຂຶ້ນບໍ່? ຍາກ. ຖ້າໃຜມາຕັດລິບບິນນີ້ ຖ້າໃຜມາຕັດລິບບິນ. ຈັກແລ້ວ ກໍບໍ່ໄດ້ຈັກ ກໍບໍ່ໄດ້ຮູ້ເລື່ອງ. ໃຜຕັດບໍ່ຕັດແລ້ວ ຫິວແລ້ວກໍກິນແລ້ວກໍແລ້ວ ແລ້ວກໍໄປ. ຄືເຫຼືອແຕ່ສາມ ສອງຄົນບາດນີ້ ເມື່ອກີ້ຍັງເຕັມຢູ່. ເອົາບໍ່ ແລ້ວ ຮຽບຮ້ອຍແລ້ວບໍ່ ແກງໜໍ່ໄມ້ ແກງໜໍ່ໄມ້ໝໍ້ແມ່ນາກ. ໂອ້ຍ ໝໍ້ດິນ ເປັນຕາຢ້ານມັນລະເບີດເນາະ ສະໄໝແຕ່ກີ້ເຂົາກໍຊ່າງເຮັດເນາະ. ມັນຮ້ອນຂະໜາດ. ບໍ່ຕ້ອງໃສ່ຖ່ານຫຼາຍ. ດຽວເຂົາມັນພົດ ຄືພົດເລີຍ ເນາະ. ໝູຫັນພີ່ນ້ອງ ຜູ້ໃດຢາກກໍຊື້ກິນເດີພີ່ນ້ອງ ຍາມນີ້ໝູຖືກ ຜູ້ໃດຢາກຫັນເອງກໍ ນາງເຜົາໝູຫັນ. ໄວ້ໝູເຈົ້າໃຫຍ່ກໍເອົາໄປເຮົາຫັນໃຫ້ ຈ້າງເຂົາຫັນ. ມາກິນໄດ້ຈັກໂຕ ເນາະ. ໄປຈ້າງໃຜ? ຈ້າງເຂົາທາງບ້ານຜູ້ບອກ ໃຫ້ແຂກເອົາໝູໄປໃຫ້ລາວບໍ? ເນາະ ໃຫ້ລາວມາຫັນສູ່ກິນເນາະ. ເອີ ໄປເນາະ. ເອີ ລາວບໍ່ມາຕິ ມີແຕ່ເອົາໄປຈ້າງໃຫ້ລາວຕິ. ລາວມາ ຈ້າງລາວມາຫັນໃຫ້ກໍໄດ້ບໍ? ເອີ ເອີ ມີໝູໃຫ້ ຄົວລາວຫັນ. ເອີ ໂອເຄຊັ້ນນະ. ຄັນໄດ້ມີແນວເຫຼັກຫັນເນາະ ເຂົາມີເຄື່ອງຄົບເນາະ ເຂົາຊຽນເລີຍ ແປັບດຽວຊັ້ນເນາະ. ກັບລາວຂ້າໝູຂາຍຕະຫຼອດ ເຮັດຕະຫຼອດກໍຊຽນ. ຊິເຮັດຈັກເມນູນີ້? ເຮັດແນວກິນກິນຕານີ້ນະ. ທາງນີ້ອີ່ມແທ້ໆ ທາງນີ້ກິນເຂົ້າດີ. ແກງໜໍ່ໄມ້ ຕຳໝາກຖົ່ວ ພີ່ນ້ອງ ກິນທ່ຽງເນາະ ແລ້ວກໍໝູຫັນເນາະ. ມາເດີພີ່ນ້ອງ ຜູ້ໃດຢາກເນາະ ກິນນຳກັນແຊບໆ. ກິນຢູ່ໃສນີ້? ກິນຢູ່ພີ້ບໍ? ໂອ້ ປາດໂທ້ ຍ່າງມາເລົ່າ. ໃສ່ຊິມາກິນກັນຢູ່ຕູບນີ້ແຫຼະພີ່ນ້ອງ. ໂອ້ ສອງເຖົ້າເພິ່ນນັ່ງຖ້າກິນເຂົ້າ ສະຫຼຸບກໍຄືຖ້າເຈ້ສີ ນີ້ ເຈ້ສີມາ ພໍດີຕຳໝາກຖົ່ວແລ້ວ ແກງໜໍ່ໄມ້ແລ້ວເນາະ. ເຈ້ປາລາກໍມາພີ່ນ້ອງ. ຂ້ອຍກໍຊິເກັບສາຍຢາງ ເກັບໂປມກ່ອນພີ່ນ້ອງ ບັດນີ້ ດຽວຊິເອົາໄປເມືອໄວ້ເນາະ ເກັບໂປມ ເກັບສາຍຢາງກ່ອນ. ນ້ຳກໍຄືຊິໃສຂຶ້ນຢູ່ດອກພີ່ນ້ອງ ບັດນີ້ ປາຂ້ອຍຄືຊິແຂງແຮງເນາະ. ນີ້ມັນມາຕື່ນນ້ຳໃໝ່ ມັນມາຫຼິ້ນນ້ຳໃນນີ້. ກະຕິກເຮົານະ. ບັນຍາກາດທີ່ໃຝ່ຝັນພີ່ນ້ອງເນາະ ກໍຄືຢາກອອກມາຢູ່ພີ້. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ພໍ້ກັນຄລິບໜ້າເນາະ ໄປແລ້ວ ສະບາຍດີ. ມື້ນີ້ກໍອອກມາສວນຈ້າເນາະ ມາກິນເຂົ້າຢູ່ພີ້. ນານໆຊິໄດ້ອອກມາກິນເຂົ້າຢູ່ຕູບສຸກໃຈຂອງເຮົາເນາະພີ່ນ້ອງ.